ສະບາຍດີທ່ານຜູ້ຊົມ, ມື້ນີ້ບ່າວສົມບູນຢູ່ທີ່ຊົນນະບົດຫວຽດນາມນະທ່ານຜູ້ຊົມ. ອາກາດຢູ່ທີ່ຊົນນະບົດຫວຽດນາມນີ້ໜາວແຮງອີ່ຫຼີມື້ນີ້ທ່ານຜູ້ຊົມ. ມື້ນີ້ອຸນຫະພູມ 12 ອົງສາມື້ນີ້. ອັນນີ້ມັນເຂດທາງເຂົ້າບ້ານອາຊອກເດີທ່ານຜູ້ຊົມ, ເປັນບ້ານນ້ອຍໆບ້ານໜຶ່ງ ແພະຕາມແຄມນ້ຳເຊບັງຫຽງ ແລ້ວກະລຽບຕາມເສັ້ນທາງເຂົ້າສູ່ກວງຈິງນະ ກວງຈິທ່ານຜູ້ຊົມ. ອາກາດເຢັນອີ່ຫຼີມື້ນີ້ 12 ອົງສາເຊຕອນນີ້ 11 ໂມງເຄິ່ງ 12 ອົງສາເຊ ຖືກຊ່ວງທ່ຽງນີ້ນະທ່ານຜູ້ຊົມ 11 ໂມງ 30 ນາທີ. ຖືວ່າເປັນເວລາທ່ຽງ ແຕ່ວ່າອາກາດເຢັນ 12 ອົງສາເຊ. ມື້ນີ້ກໍເປັນມື້ວັນທີ 3 ເມສາຍົນ ແຕ່ວ່າອາກາດຍັງໜາວຢູ່ທ່ານຜູ້ຊົມເອີຍ. ຍັງອີກບໍ່ພໍເທົ່າໃດມື້ກໍເປັນປີໃໝ່ລາວ ແຕ່ວ່າອາກາດເຂດນີ້ເຢັນອີ່ຫຼີເດ້ທ່ານຜູ້ຊົມເອີຍ, ເຢັນສຸດຍອດເລີຍ. ບ້ານນີ້ກໍເປັນບ້ານນ້ອຍໆນະທ່ານຜູ້ຊົມ, ມີພຽງສີ່ຫ້າຫຼັງຄາ ແຕ່ວ່າເຂົາເຈົ້າມີໂຮງຮຽນເດ້. ນີ້ທ່ານຜູ້ຊົມ ໂຮງຮຽນເຂົາເຈົ້າ ໂຮງຮຽນປະຖົມ ມີພຽງແຕ່ຫ້າຫົກຫຼັງຄານີ້ແຫຼະຕອນນີ້ນະ, ແຕ່ວ່າມີໂຮງຮຽນຕິດກັບເດ້ທ່ານຜູ້ຊົມເອີຍ. ຖືວ່າຊົນນະບົດຫວຽດນີ້ ຖືວ່າຄັກ ລະບົບການສຶກສານີ້ ຖືວ່າສຸດຍອດເລີຍທ່ານຜູ້ຊົມ. ບ້ານນ້ອຍໆກໍມີໂຮງຮຽນຕິດກັບ ມີໂຮງຮຽນປະຈຳເລີຍທ່ານຜູ້ຊົມ. ນີ້ເຫັນບໍ່ ມີພຽງຫ້າຫຼັງຄາເທົ່ານັ້ນບ້ານນີ້ ໜຶ່ງນີ້ ສອງ ຕົວນີ້ນະ ສາມ ອັນນີ້ມີໂຮງຮຽນ ຍ້ອນສອງຫຼັງເປັນຫ້າຫຼັງຄານະທ່ານຜູ້ຊົມ. ບ້ານຫຍັງບ່າວສົມບູນກໍບໍ່ຮູ້ດອກບ້ານນີ້, ແຕ່ວ່າເປັນບ້ານທີ່ແປະກັບແຄມນ້ຳເຊບັງຫຽງ ກໍແປະກັບໜ້າຜາເລີຍທ່ານຜູ້ຊົມເອີຍ. ຫຍັບລົງໄປທາງລຸ່ມກໍຈະເປັນນ້ຳເດ້ ອັນນີ້ທ່ານຜູ້ຊົມ ເປັນນ້ຳເຊບັງຫຽງເດ້ ເປັນສາຍນ້ຳເຊບັງຫຽງລຽບຂຶ້ນໄປເລີຍ ຫາມາຕັ້ງແຕ່ພຸ້ນແຫຼະ ມາແຕ່ເຊໂປນ ເຂົ້າມາກູປາຍ ແລ້ວເຂົ້າມາທາງນີ້ແຫຼະ ເຂົ້າໄປທາງບ້ານອາຊອກ ໄປເຂົ້າກວງຈິນີ້ນະທ່ານຜູ້ຊົມ. ບ້ານເປັນບ້ານນ້ອຍໆ ແປະນ້ຳເຊ ແລ້ວກໍແປະກັບໜ້າຜາເລີຍນີ້ທ່ານຜູ້ຊົມ ເຫັນບໍ່? ໂອ້ ໜ້າຜາສູງ. ອາກາດເຢັນອີ່ຫຼີ ເຢັນຍ້ອນມັນສູງທ່ານຜູ້ຊົມເອີຍ, ເພາະມັນຢູ່ສູງ ຢູ່ຕີນພູ ມັນກໍເລີຍເຢັນ. ນີ້ທ່ານຜູ້ຊົມ ບໍ່ເຫັນແສງແດດເບິດມື້. ບ່າວສົມບູນມາເທື່ອໃດກໍໜາວຕະຫຼອດ ອັນຢູ່ຫວຽດນາມນີ້ນະ ຄືຊິຫາຍາມຮ້ອນບໍ່ມີເລີຍນະທ່ານຜູ້ຊົມ. ໜາວກວ່າເຂດຈຸດຊຸມຊຽງຕູບອີກ. ອັນນີ້ແມ່ນເປັນບັນຍາກາດທາງຫຼັງບ້ານເດີທ່ານຜູ້ຊົມ. ບ້ານທີ່ບ່າວສົມບູນຖ່າຍໃຫ້ທ່ານຜູ້ຊົມເບິ່ງກີ້ນີ້ແຫຼະ. ທາງຫຼັງບ້ານກໍມີນ້ຳເຊນີ້ແຫຼະທ່ານຜູ້ຊົມ ແລ້ວກໍມີພູມີຜາ ເປັນທຳມະຊາດທີ່ຍັງອຸດົມສົມບູນຢູ່ທ່ານຜູ້ຊົມເອີຍ. ເຫັນບໍ່? ສຸດຍອດເລີຍທຳມະຊາດ. ທ່ານຜູ້ຊົມ ບ້ານຕົວນີ້ເປັນບ້ານທີ່ສູງແປະກັບໜ້າຜາອີ່ຫຼີເດ້ ເຫັນບໍ່? ສູງເດ້ທ່ານຜູ້ຊົມເອີຍ. ທາງຫຼັງກໍໄປຫັ້ນກໍເປັນໜ້າຜາ ບ້ານນີ້ນະ. ແຕ່ມາທາງນີ້ນະ ລົງມາເບື້ອງນີ້ກໍເປັນນ້ຳເຊທ່ານຜູ້ຊົມ. ນີ້ເດ້ ພາບເບື້ອງນີ້ເດ້. ຢູ່ຊົນນະບົດຫວຽດນີ້ ສ່ວນຫຼາຍເຮືອນນະ ມີແຕ່ເປັນເຮືອນແບບນີ້ນະທ່ານຜູ້ຊົມ, ເປັນເຮືອນກໍ່ນະ. ກໍ່ກໍກໍ່ແບບບໍ່ມີມູດມີຊົງນະ, ກໍ່ແບບອັດເລີຍແບບນີ້ນະ. ສ່ວນຫຼາຍນະ ເຮືອນແຖວຊົນນະບົດຫວຽດນາມນະທ່ານຜູ້ຊົມ. ອັນນີ້ແມ່ນນ້ຳສ້າງເຂົາເຈົ້າໃຊ້ ໂອ້ ຍັງຖືວ່າເປັນລຸ້ນເກົ່າແກ່ແຮງເດ້ທ່ານຜູ້ຊົມເດ້. ຊິແມ່ນເປັນນ້ຳສ້າງແບບລຸ້ນເກົ່າ ຍັງໃຊ້ໄດ້ບໍ່ ຫຼືວ່າໃດໆ ເບິ່ງທ່ານຜູ້ຊົມ. ເປັນນ້ຳສ້າງແບບເກົ່າແກ່ບູຮານອີ່ຫຼີນະ. ອ້ ປະມານຢູ່ 20 ກວ່າແມັດເດີທ່ານຜູ້ຊົມເນາະ ນ້ຳສ້າງເລິກແຮງອີ່ຫຼີ. ໂອ້ ໂທ້ ມື້ນີ້ກໍຖືວ່າມິດ ບໍ່ຮູ້ວ່າເຂົາເຈົ້າໄປໃສເບິດເນາະທ່ານຜູ້ຊົມເນາະ. ບ້ານນີ້ນະເປັນບ້ານນ້ອຍ ສີ່ຫ້າຫຼັງຄາ. ອ້າວ ທ່ານຜູ້ຊົມ ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ. ບ່າວສົມບູນຊິເດີນທາງຕໍ່ທ່ານຜູ້ຊົມ ໄປເບິ່ງບ້ານທາງໜ້ານະ ມັນເປັນບ້ານອີກບ້ານໜຶ່ງນະ ບໍ່ຮູ້ວ່າບ້ານຫຍັງນີ້ທ່ານຜູ້ຊົມ. ບ່າວສົມບູນຊິເດີນທາງຕໍ່ ຄລິບນີ້ຂໍຈົບສ່ຳນີ້ເນາະທ່ານຜູ້ຊົມ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມບູນຕື່ມ. ຂໍຂອບໃຈ.